າຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ມາພໍ້ກັບນ້ອງອ້ວນອີກແລ້ວພີ່ນ້ອງ. ມື້ນີ້ກະເປັນມື້ແລກເນາະທີ່ຝົນບໍ່ຕົກເນາະ ແຕ່ກະບໍ່ຮູ້ ບໍ່ແນ່ໃຈຄືກັນເນາະວ່າມັນຊິບໍ່ຕົກໝົດມື້ບໍ່ພີ່ນ້ອງ. ເບິ່ງບັນຍາກາດກະມືດເນາະ. ມື້ນີ້ເຮົາກະມາເຝົ້າແຄມໃຫ້ເຂົາເຈົ້າເນາະ ເຂົາເຈົ້າໄປສີດຢາເນາະ ເຮົາມາເຝົ້າໃຫ້ຄົນຫວຽດນາມເນາະ ຄົນແຖວຫວຽດນາມພຸ້ນແຫຼະພີ່ນ້ອງ ເຂົາເຈົ້າໄປສີດຢາ. ໄປພີ່ນ້ອງ ດຽວເຮົາໄປເບິ່ງຊີວິດການເປັນຢູ່ຂອງເຂົາເນາະ ການເປັນຢູ່ໃນປ່ານີ້ແຫຼະພີ່ນ້ອງ. ເຂົາເຈົ້າຕັ້ງແຄມແນວໃດເອີຍ ເຂົາເຈົ້າກິນຢູ່ແນວໃດເອີຍ. ໄປພີ່ນ້ອງ ດຽວເຮົາຊິພາໄປເບິ່ງ. ນີ້ກະນ້ຳຫ້ວຍພີ່ນ້ອງ ນ້ຳເຂົາເຈົ້າອາບນີ້ແຫຼະ ແຕ່ເຂົາເຈົ້າອາບຢູ່ເທິງພຸ້ນເນາະ. ດຽວເຮົາຊິພາໄປເບິ່ງບ່ອນເຂົາເຈົ້າອາບເນາະ. ນີ້ກະເປັນແບບນ້ຳໂຕຢູ່ລຸ່ມທີ່ເຂົາເຈົ້າອາບ. ພີ່ນ້ອງ ມັນມີກະປູນຳພີ່ນ້ອງ. ມາ ກ່ອນຊິໄປເບິ່ງ ດຽວເຮົາພາເບິ່ງກະປູກ່ອນ. ມັນໄປແລ້ວ ໄປແລ້ວ ໄປແລ້ວ ໄປຢ່າງໄວພີ່ນ້ອງ. ນີ້ພີ່ນ້ອງ ຮອດແລ້ວ ບ່ອນເຂົາເຈົ້າຕັ້ງແຄມ. ເຮົາກະມາຮັບຈ້າງໄງພີ່ນ້ອງ ຊ່ວງເມື່ອວານມື້ຊືນນີ້ເນາະ ຝົນຕົກສອງມື້ສອງຄືນພີ່ນ້ອງ ເອົາຈົນນ້ຳຖ້ວມບ້ານເລີຍພີ່ນ້ອງ. ລົມກະຄືຊິແມ່ນລົມພາຍຸນີ້ແຫຼະມາ ໂອ້ ລົມບັກແຮງໆ ພີ່ນ້ອງ. ເຮົາກະບໍ່ໄດ້ຖ່າຍໄວ້ພີ່ນ້ອງ ມົວແຕ່ວຸ່ນເອົາລູກແດ່ ກະເລີຍນ້ອງໆເພິ່ນຖ່າຍເນາະ ແຖວແດນເພິ່ນຖ່າຍເນາະພີ່ນ້ອງເນາະ. ນີ້ ໄປພີ່ນ້ອງ ດຽວເຮົາໄປເບິ່ງກ່ອນ ໄປເບິ່ງຊີວິດການເປັນຢູ່ຂອງເຂົາເນາະ. ເຂົາບໍ່ຢູ່ດອກພີ່ນ້ອງ ເຂົາໄປສີດຢາເນາະ ສ່ວນເຮົາບໍ່ໄດ້ສີດດອກພີ່ນ້ອງ ເຮົາມີແຕ່ໄປເຝົ້າໃຫ້ເຂົາຊື່ໆເນາະ ພໍໄດ້ມີຂະໜົມໃຫ້ລູກນີ້ແຫຼະພີ່ນ້ອງ ພໍໄດ້ຊື້ຂະໜົມໃຫ້ລູກ ຊື້ແພມເພີດ ຊື້ທຸກຢ່າງເນາະ ໃຫ້ລູກ. ນີ້ພີ່ນ້ອງ ການດັງໄຟຂອງເຂົາເຈົ້າພີ່ນ້ອງ ບ່ອນນອນເຂົາເຈົ້າ. ນີ້ກະເອົາຫ້ອງອາຫານເພິ່ນເນາະ ຫ້ອງອາຫານເພິ່ນສຳລັບກຽມເຄື່ອງປຸງ ຖ້ວຍເນາະ. ອັນນີ້ກະແມ່ນຫຍັງ ຍອດມັນຕົ້ນພີ່ນ້ອງ. ໝາກອຶ ມັນມີສາມແຄມເດ້ພີ່ນ້ອງ ສີ່ເນາະ. ຜູ້ນັ້ນແມ່ນແຄມຜູ້ໜຶ່ງຢູ່ເນາະ ເພິ່ນບໍ່ໄດ້ເອົາເມຍເພິ່ນມາ. ໂຕນັ້ນກະແມ່ນສອງຜົວເມຍເນາະ ໂຕນີ້ກະສອງຜົວເມຍ. ໂຕນີ້ແຫຼະແຄມໃຫຍ່ທີ່ສຸດພີ່ນ້ອງ ແຄມນີ້ແຫຼະເຮົາຢູ່ປະຈຳ. ນີ້ແຫຼະຢາເຂົາເຈົ້າສີດນະ ໂອ້ ຍັງຫຼາຍມື້ເຕີບເລີຍພີ່ນ້ອງ ໜ້າຈະໄດ້ຢູ່ປະມານອາທິດປາຍພຸ້ນແຫຼະພີ່ນ້ອງ ຈັ່ງໝົດນີ້. ຍັງຫຼາຍຢູ່. ໄປພີ່ນ້ອງ ດຽວເຮົາພາໄປເບິ່ງບ່ອນເຂົາເຈົ້າອາບນ້ຳ. ໂອ້ ເຮົາລືມພີ່ນ້ອງ ກ່ອນຊິເຮົາໄປເບິ່ງອັນບ່ອນເຂົາເຈົ້າອາບນ້ຳນີ້ ເບິ່ງໂຕໝາກ່ອນພີ່ນ້ອງ. ລູກໝານີ້ເພິ່ນໄດ້ລູກເດ້ພີ່ນ້ອງ ເຮົາບໍ່ຮູ້ຄືກັນວ່າຈັກໂຕລູກລາວ. ມັນຫ່ວງອີ່ຫຼີລູກມັນພຸ້ນພີ່ນ້ອງ ມັນນອນເດ້ລູກມັນ ນອນບາດນີ້ ໜ້າຈະສາມໂຕພີ່ນ້ອງ ເດ້ໂຕດຳ ໂຕຂາວ ຂາວສອງໂຕເນາະ. ໝາຜູ້ຢູ່ປະຈຳແຄມນີ້ແຫຼະ ໝານີ້ແຫຼະຄອຍຢູ່ນຳເຮົາພີ່ນ້ອງ ບໍ່ມີໝູ່ເນາະ ມີແຕ່ຜູ້ດຽວເຮົາມາເຝົ້າ ກະເຫງົາຢູ່ພີ່ນ້ອງ ບໍ່ມ່ວນ ບໍ່ມ່ວນປານໃດ ແຕ່ກະອົດເອົາ ບໍ່ມີວຽກເຮັດເນາະ. ວຽກກະມີຢູ່ ມີແຕ່ເສຍຫຍ້າ ເສຍຫຍ້າມັນຕົ້ນພີ່ນ້ອງ ແຕ່ກະຄ່ອຍເສຍໄປເນາະ. ມີບ່ອນຮັບຈ້າງເຮົາກະໄປຮັບຈ້າງກ່ອນພີ່ນ້ອງ ພໍໄດ້ມີຂະໜົມໃຫ້ລູກເຮົາກະພໍ. ໄປເບິ່ງບ່ອນເຂົາເຈົ້າອາບນ້ຳອີກພີ່ນ້ອງ. ນີ້ທາງ ສະເບາະສະບູເພິ່ນ. ນີ້ແຫຼະບ່ອນເຂົາເຈົ້າອາບນ້ຳ ຕາມ່ວນຢູ່ເດ້ພີ່ນ້ອງ ນ້ຳໄຫຼອາດໆຢູ່. ນ້ຳນີ້ມັນ ນ້ຳໂຕນີ້ນີ້ ນ້ຳໂຕນີ້ນີ້ມັນໄຫຼແຕ່ພຸ້ນເດ້ພີ່ນ້ອງ ມັນໄຫຼແຕ່ສວນມັນຕົ້ນ ພວກເຮົາຖ່າຍແຕ່ທຳອິດເມື່ອກີ້ນີ້ພີ່ນ້ອງ. ສ່ວນນ້ຳອັນນີ້ນະ ມັນຈະເປັນນ້ຳຫ້ວຍແຕ່ພຸ້ນເນາະ ນ້ຳຫ້ວຍແຕ່ທາງພຸ້ນແຫຼະ. ບໍ່ຮູ້ຄືກັນວ່າຫ້ວຍຫຍັງເຂົາເຈົ້າເອີ້ນ. ເບິ່ງເຂົາຫາໜໍ່ໄມ້ຢູ່ ຊອກໜໍ່ໄມ້ ເຮົາໄປຫາເມື່ອກີ້ນີ້ບໍ່ໄດ້ຊ້ຳພີ່ນ້ອງ. ເບິ່ງເຂົາຫາຢູ່ ເຂົາຫາຕະຫຼອດນີ້ ເບິ່ງໝົດເຂົາເອົາ. ນ້ຳຝົນເນາະ ເຢັນຄັກອີ່ຫຼີ. ອາກາດກໍໂຄດດີເລີຍພີ່ນ້ອງ. ເຂົາເຈົ້າຢູ່ ເບິ່ງລົດຈັກເຮົາກໍສູ້ຊີວິດແຮງພີ່ນ້ອງ. ນີ້ ວ່າໄປເບິ່ງລົດຈັກ ຕາຍອີ່ຕົນມັນນີ້ພີ່ນ້ອງເອີຍ ເບິດທາງກໍຍາກອີ່ຫຼີພີ່ນ້ອງ. ຕອນໄປເຮົາກໍບໍ່ໄດ້ຖ່າຍເນາະ ບໍ່ຮູ້ຊິຈັບແນວໃດໂທລະສັບ ມັນຍາກອີ່ຫຼີທາງນີ້. ເບິ່ງແຕ່ລົດກໍຮູ້ພີ່ນ້ອງ ເບິ່ງແຕ່ຕີນລົດເຮົາກໍຮູ້ວ່າມັນຍາກສ່ຳໃດ. ເຂົາເຈົ້າຊິມາແຕ່ສີດຢາກໍປະມານ 12 ໂມງພຸ້ນແຫຼະພີ່ນ້ອງ. ເພິ່ນມາແລ້ວກິນເຂົ້າກິນນ້ຳ ແລ້ວເພິ່ນກໍນອນພັກຜ່ອນເນາະ ປະມານ 2 ໂມງພຸ້ນ ເພິ່ນກໍອອກມາອີກເນາະ ອອກເຮັດອີກ ອອກໄປສີດອີກຄືເກົ່າ. ຫຼັງຈາກອອກໄປສີດແລ້ວກໍປະມານ 5 ໂມງນີ້ແຫຼະ 5 ໂມງນີ້ແຫຼະ ເພິ່ນຈັ່ງມາອີກ ເພິ່ນຊິມາແຄມເພິ່ນເນາະ. ພໍດີປັບເຮົາຂີ່ລົດເມືອກໍປະມານ 6 ໂມງພຸ້ນແຫຼະ ຈັ່ງຮອດເຮືອນເຮົາ ປະມານ 7 ໂມງພຸ້ນແຫຼະພີ່ນ້ອງ. ຮອດເຮືອນກໍຄ່ຳເລີຍ. ເອົາພີ່ນ້ອງ ສຳລັບຄລິບເຮົາຂໍຈົບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆພີ່ນ້ອງ. ໃຜທີ່ມັກຄລິບນ້ອງອ້ວນ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງອ້ວນເຮັດຄລິບຕອນຕໍ່ໄປພີ່ນ້ອງ. ແລະຢ່າລືມກົດກະດິ່ງນຳເດີ ເພື່ອແຈ້ງເຕືອນຄລິບຕອນຕໍ່ໄປ. ສຳລັບຄລິບກໍຂໍຈົບພຽງເທົ່ານີ້ພີ່ນ້ອງ. ບາຍບາຍ.